ໃຈແດ່ຈັກໜ້ອຍຫັ້ນແຫຼະເນາະ ເພື່ອພີ່ນ້ອງ ເພື່ອ FC ເພື່ອປ້າລຸງ ເພາະວ່າທາງເອື້ອຍປັ່ນຈະເດີນທາງໄປຄັ້ງນີ້ກະຢາກໃຫ້ຖາມຜູ້ເປັນຜົວນຳເພິ່ນຈັ່ງຊີ້ນະ ຄວາມດີໃຈນຳ ຫຼືວ່າຈັ່ງໃດຫັ້ນນະ. ໂທ້ ໃສ່ ລາວໄປຖ່າຍ. ປາໂທ້ ມາແຕ່ງຕົວຫຼໍ່ແທ້ບັດນີ້ ມາເລາະເຮັດຢາ. ສະບາຍດີ. ໂດຍ ເອົາ ເສື້ອມາແຕ່ໃສອັນນີ້ນະ? ຢູ່ໃນນີ້ມີຢູ່ 2 ລ້ານເດີ ປັນເດີ ເກັບໄວ້ຫັ້ນລະ ຝາກເຈົ້າຫັ້ນເດີ. ໂດຍ ຄັນວ່າບໍ່ລົງໄປແລ້ວ ເຮົາຈັ່ງພົວພັນເບິ່ງນຳກັນອີກຮອບໜຶ່ງ ອີກເທື່ອໜຶ່ງເນາະ. ເນາະ ເອົາ ພີ່ນ້ອງເນາະ ຖືວ່າເປັນມື້ກະກຽມກຳລັງຈະເດີນທາງແລ້ວເດີ ມື້ນີ້ກັບພີ່ນ້ອງເນາະ. ບວກກັບສະພາບອາກາດມື້ນີ້ນີ້ ຢ້ານຟ້າຝົນຕົກລັດທາງຢູ່ມື້ນີ້ພີ່ນ້ອງເນາະ. ກໍວ່າກໍດີແຕ່ທາງນ້ອງເພິ່ນນີ້ອາດຈະໄດ້ເດີນທາງລົງນຳລົດກູ້ໄພເນາະພີ່ນ້ອງເນາະ. ຕອນນີ້ກໍກຳລັງເດີນທາງມາຢູ່ເນາະພີ່ນ້ອງເນາະ. ທາງພໍ່ນ້ອງເປວກໍໄດ້ເຂົ້າມາກ່ອນເນາະ ພໍດີວ່າທາງແມ່ໃຈດີນີ້ ໃຫ້ທາງພໍ່ນ້ອງເປວນີ້ຊື້ແນວຢູ່ແນວກິນມາໃຫ້ທາງຄອບຄົວລາວກ່ອນຫັ້ນນະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ຕອນນີ້ກໍຢູ່ໜ້ານີ້ແຫຼະພີ່ນ້ອງເນາະ ຢູ່ໜ້າບ້ານເຮືອນຊານຂອງທາງເອື້ອຍປັນເນາະພີ່ນ້ອງເອີຍ. ແຕ່ວ່າກະຊິໄດ້ເອົາແນວຢູ່ແນວກິນໄປມອບໃຫ້ທາງຄອບຄົວຂອງທາງນ້ອງຄຳດີກ່ອນເນາະ ເພາະວ່າທາງແມ່ໃຈດີທີ່ໄດ້ຊົດຊ່ອຍທາງນ້ອງຄຳດີນີ້ແຫຼະພີ່ນ້ອງເນາະ ມາໃຫ້ທາງບໍ່ຊຽງນີ້ຊື້ເປັນພວກປານິນເນາະ ແນວຢູ່ແນວກິນມາຝາກທາງຄອບຄົວລາວກ່ອນນະພີ່ນ້ອງ. ກໍໄດ້ຊື້ມາໃຫ້ ແລ້ວກະລໍທາງລົດກູ້ໄພມາແລ້ວຈັ່ງພ້ອມເດີນທາງບັດນີ້ພີ່ນ້ອງເອີຍເນາະ. ໂດຍ ແລ້ວກະຊິຖາມທາງອັນຜົວທາງສາວປັນນຳເນາະພີ່ນ້ອງເນາະ ເພື່ອຄວາມສະໝັກໃຈພີ່ນ້ອງເນາະ ເພາະວ່າເຮົາກະນີ້ແຫຼະພີ່ນ້ອງເອີຍ ເມຍກະອາສາຢາກໄປຊ່ອຍທາງເຂດນ້ອງຄຳດີເນາະ ແຕ່ວ່າເຮົາກະຢາກຖາມຜູ້ເປັນຜົວນຳກ່ອນພີ່ນ້ອງເນາະ ວ່າເຫັນດີນຳບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ອັນນີ້ກະທາງປ້າລຸງ FC ເຮົາຄອມເມັນມາບອກພີ່ນ້ອງເນາະ ແລ້ວກະທາງຜູ້ໃຫຍ່ກະໃຫ້ທາງພໍ່ນ້ອງເປວນີ້ກະຖາມນຳແດ່ນະພີ່ນ້ອງເນາະ. ກະຖາມຄວາມສະໝັກໃຈນຳຫັ້ນແຫຼະພີ່ນ້ອງເນາະ. ເມຍຢາກໄປ ບັດຜົວບັດບໍ່ໃຫ້ໄປຈັ່ງຊີ້ ມັນກະຍາກເດ້ເນາະພີ່ນ້ອງເນາະ. ເພາະສະນັ້ນເອົາຄວາມສະໝັກໃຈທັງຜົວທັງເມຍ ຫຼືວ່າທັງຄອບຄົວຫັ້ນແຫຼະພີ່ນ້ອງເນາະ ເພາະວ່າພາຄົນປ່ວຍໄປນີ້ ເຮົາກະບໍ່ຮູ້ວ່າຈັກມື້ຈັກວັນເວລາຊິໄດ້ເດີນທາງມາເນາະພີ່ນ້ອງເນາະ. ເຮົາກະເບິ່ງຕົວຈິງນຳກັນອີກຮອບໜຶ່ງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ດຽວໄປຖາມທາງອັນເອື້ອຍປັນກ່ອນເນາະ ພ້ອມຄອບຄົວ ແລ້ວກະຈັ່ງຊິເອົາແນວຢູ່ແນວກິນຂຶ້ນໄປໃຫ້ທາງອັນນ້ອງຄຳດີກ່ອນເນາະພີ່ນ້ອງເນາະ. ອັນນີ້ເຮືອນລາວກຳລັງເລີ່ມສ້າງ ເລີ່ມນີ້ແຫຼະພີ່ນ້ອງເນາະ ຫຼັງບັກໃຫຍ່. ໂທ້ ເຮັດຈັ່ງໃດນີ້ເນາະ. ກ້ວຍກໍບໍ່ສຸກພີ່ນ້ອງ ຄັນກ້ວຍສຸກກໍຊິອັນນີ້ຢູ່ ເມືອຝາກເຂົາເຈົ້າຢູ່ບ້ານຢູ່ ໂທ້ ເນາະ. ເອົາ ອັນນ່າ ປະມານເກືອບ 9 ໂມງພຸ້ນແຫຼະເອື້ອຍເດີ ອີກຈັກໜ້ອຍ ເຮົາມາ ເຮົາເຂົ້າມາເຊົ້າແລ້ວ ເຮົາອັນຊື້ແນວກິນມາໃຫ້ທາງຄອບຄົວລາວກ່ອນຫັ້ນນະ ແນວຢູ່ແນວກິນ. ຮະ? ບໍ່ແລ້ວ ເຈົ້າໄດ້ຊື້ເອງ ເຮົາບໍ່ຮູ້ເດ້ວ່າເຈົ້າກິນຢາແບບໃດ ເຮົາບໍ່ເຄີຍຊື້ຢາແກ້ເມົາ ມີແຕ່ເຈົ້າຊື້ເອົາເດີໂລດແຫຼະ. ເພາະວ່າເຮົາບໍ່ຮູ້ນຳເດ້. ເອົາ ມີແຕ່ວ່າອັນນີ້ແຫຼະ ອັນເຈົ້າຍ່າງໄປພຸ້ນກ່ອນກໍໄດ້ ໄປນຳອ້າຍລາວກ່ອນກໍໄດ້. ເຮັດກິນຫຍັງຫັ້ນນະ? ປາ. ອໍ ປາເນາະ. ໂດຍ ໂອ້ ໂດຍ ເອົາ ສະບາຍດີອ້າຍເດີ. ເພາະວ່າອັນ ຢາກຖາມເພື່ອຄວາມ ເອົ້າ ສະບາຍ ລາວບໍ່ຢາກເຂົ້າ ເຕັມທີ່ສະບາຍໃຈແດ່ຈັກໜ້ອຍຫັ້ນແຫຼະເນາະ ເພື່ອພີ່ນ້ອງ ເພື່ອ FC ເພື່ອປ້າລຸງ ເພາະວ່າທາງເອື້ອຍປັ້ນຈະເດີນທາງໄປຄັ້ງນີ້ກະຢາກໃຫ້ຖາມຜູ້ເປັນຜົວນຳເພິ່ນຈັ່ງຊີ້ນະ ຄວາມດີໃຈນຳ ຫຼືວ່າຈັ່ງໃດຫັ້ນນະ. ທາງອ້າຍນີ້ຊິເຫັນດີນຳບໍ່ຫັ້ນນະ? ໄດ້ຢູ່ບໍ່ອ້າຍ? ໂອເຄຢູ່ບໍ່? ໄດ້. ເຮົາກໍຕ້ອງຖາມເຈົ້ານຳເດ້ ເພາະວ່າແມ່ນຢູ່ວ່າອີ່ປັ້ນວ່າໄປ ແຕ່ວ່າຍັງບໍ່ເດັດຂາດຄືເກົ່າຫັ້ນນະ. ຖ້າວ່າທາງຜູ້ເປັນຜົວ ທາງຜູ້ຄອບຄົວກະບອກວ່າໄປກໍໄປ ກະເຮົາກໍຈັ່ງຊິສະບາຍໃຈຫັ້ນນະ. ລາວບໍ່ຈັກເທົ່າໃດກໍຊ່າງ. ອໍ ເຮົາກໍບໍ່ຮູ້ວ່າຈັກມື້ຈັກວັນເວລາແລ້ວເນາະ ແຕ່ວ່າເຮົາກໍເບິ່ງຕົວຈິງກັບຮ່າງກາຍທາງນ້ອງເພິ່ນເທື່ອໜຶ່ງນະ. ຖ້າວ່າໄປຮອດມື້ນີ້ປັບນີ້ ຖ້າວ່າໄປກວດຮ່າງກາຍ ຖ້າວ່ານ້ອງເພິ່ນໂອເຄ ກະທາງແພດເພິ່ນອາດຈະໄດ້ຜ່າຕັດມື້ອື່ນນະ ຫຼືວ່າຮ່າງກາຍຍັງບໍ່ໂອເຄ ອາດຈະໄດ້ນອນຈັກມື້ໜຶ່ງ ຫຼືວ່າສອງມື້ ເພື່ອຮ່າງກາຍແຂງແຮງ ຈຶ່ງຊິໄດ້ເຂົ້າຫ້ອງຜ່າຕັດເນາະ. ມັນກໍໄປຕາມບວນຂອງທາງແພດໝໍເພິ່ນຫັ້ນແຫຼະເນາະ. ແຕ່ວ່າເຮົາເຜື່ອໄວ້ຫັ້ນນະ ກໍເລີຍຢາກຖາມເພື່ອຄວາມສະໝັກໃຈຫັ້ນແຫຼະ. ອັນນີ້ຕ້ອງເອົາຄວາມສະໝັກໃຈແບບເຕັມຮ້ອຍເລີຍເດ້ນີ້ນະ. ກໍໂອເຄເນາະ. ໂດຍ ໂດຍ ເອົາຊະເນາະ ພີ່ນ້ອງເອີຍ ກະຍັງບໍ່ທັນໄດ້ພ້ອມເດີນທາງເນາະ. ເພິ່ນອີກເຮັດກິນ ແຕ່ລະເທື່ອເຮົາຕະຫຼອດ. ໂດຍ ໂດຍ ເຮັດຢູ່ເຮັດກິນເນາະ. ເອົາ ສະຄືເກົ່າແຫຼະປັນ ຍ່າງຂຶ້ນໄປພຸ້ນແລ້ວ ເອົາອັນນີ້ໄປຝາກລາວກ່ອນ ແລ້ວຈັ່ງເດີນທາງ. ຈັກ ເອົານີ້ແຫຼະພີ່ນ້ອງ. ເຮົາກໍມາແຕ່ສັ່ງປູນໃຫ້ທາງຊ່າງອັນຢູ່ພຸ້ນແຫຼະພີ່ນ້ອງ ບ້ານນ້ອງອອນ ຊ່າງໄປ. ຊື້ປາມາໃຫ້ລາວ 4 ໂລ ປານິນ 4 ໂລ ກັບປາທູນັ້ນ 2 ໂລ ໃຫ້ລາວເຮັດຢູ່ກິນກັບຄອບຄົວນະກ່ອນ. ມາເດີ ລົດມາເລີຍ ຢຽບໄວແທ້. ດຽວປະເພດອັນນ່າ ເສື້ອຜ້າ ຫຼືວ່າເປັນຂອງໃຊ້ໃນອັນນີ້ກໍປັນລົງໄປພຸ້ນແຫຼະ ຈັ່ງຫາຊື້ໃໝ່ພີ່ນ້ອງ. ສະບູ ຢາສີຟັນ ຫຍັງຕ່າງໆ ຂອງໃຊ້. ລາວກຽມແລ້ວລະເນາະ. ໂອ້ ຄືລາວໃສ່ຄົບໝົດແລ້ວ. ລາວກຽມແຕ່ວ່າ ແລະ ອັນນີ້ບໍ່ເປັນຫຍັງ ອັນນີ້ຕັ້ງ ຢ້ານບໍ່ທັນ ແລ້ວກໍເລີຍເອົາມາອັນນີ້ໃຫ້ກ່ອນຫັ້ນນະ ຢ້ານວ່າເຮັດແນວຢູ່ແນວກິນ ກິນເຂົ້າກິນນ້ຳກ່ອນຈຶ່ງເດີນທາງ. ໂອ້ ຍ່າງຂຶ້ນໂພນຊ່ຳນີ້ກໍເມື່ອຍ ເຈັບຄໍ ໂອ້ ບໍ່ໄຫວພີ່ນ້ອງ ໄຂ້ຫວັດລົງຄໍ. ທາງລົດເຮົານະ ຄັນຂຶ້ນມາກໍຂຶ້ນທາງໝ່ອງນັ້ນແຫຼະເນາະ. ແມ່ນ ເອີ ເຂົ້າມາໃນຫັ້ນ ເອົາຫຼັງເຂົ້າມາໃນພື້ນພີ້. ໃສ ເປັນຈັ່ງໃດ? ເອົາ ຢູ່ພີ້ໃສ່ນ້ຳອັນນັ້ນບໍ່ ນ້ຳປະປາບໍ່ນີ້? ນ້ຳພຸຫວາ? ນ້ຳເຂົາ ນ້ຳເຂົາເຈາະ. ໂຄງການຊ່ອຍ ນ້ຳບາດານເນາະ. ອ່າງ ເອີ ທາງນີ້ ໄປພຸ້ນກໍໄດ້. ໂອ້ ຢາກເປັນຫຍັງບາດນີ້ ນອນແນວນັ້ນ. ນອນງ່າຍເລີຍ. ໂທ້ ໃສ່ ລາວໄປຖ່າຍ. ບໍ່ ຢືນອອກມາພີ້ນອກພີ້ກ່ອນກໍໄດ້ ໃຊ້ອັນເດີນພໍ່ລາວລົງມາພີ້. ເອົາໄວ້ໂລດ ອັນນັ້ນເອົາໄວ້ໃຫ້ລາວໂລດ ດຽວຈັ່ງຊິບອກລາວ ໃຫ້ລາວຍ່າງລົງມາພີ້ກໍໄດ້. ກ້າ. ປາໂທ້ ມາແຕ່ງຕົວຫຼໍ່ແທ້ບັດນີ້ ບໍ່ລາວເຮັດ ຢ່າ ສະບາຍດີ. ໂດຍ ໂດຍ ເອົາ ເສື້ອມາແຕ່ໃສນີ້ນະ? ເຂົາໃຫ້. ຫຶ? ໜາວບໍ່? ເອົາ ເອົາ ຄົນບ້ານກະຕູບໃຫ້. ໃຫ້ລ່າສຸດນີ້ບໍ່? ແມ່ນ. ໂອ້ ເສື້ອໃໝ່ເດ້ນີ້ ເສື້ອຫຍັງເກາະເພິ່ນຮ້ອງນະ ສຳລັບແບບໄປງານໄປການນະເດ້ນີ້ເນາະ. ໂອ້ ບັດລົງໄປພຸ້ນແຫຼະ ອັນວ່າດຽວບໍ່ຊຽງຊິຊື້ເສື້ອໃຫ້ເພີ່ມອີກຈັກໂຕ ຈັກໂຕຈັກໃດກັບນ້ອງຄຳບີນຳ ເພາະວ່າອັນທາງແມ່ເພິ່ນໃຫ້ຊື້ ແຕ່ວ່າຢ້ານບໍ່ທັນແຫຼະ ກໍເລີຍເອົາຊື້ແຕ່ແນວຢູ່ແນວກິນນີ້ມາໃຫ້ກ່ອນ ມາໃຫ້ທາງຄອບຄົວເຈົ້າຫັ້ນນະເດີ. ໂດຍ. ໃຫ້ເພິ່ນພາກັນເຮັດກິນເດີ ມັນຍັງອັນນີ້ຢູ່ ອັນນ່າ ປານິນ 4 ໂລກັບປາທູນັ້ນ 2 ໂລ. ໂດຍ. ໃຫ້ທາງເມຍເຈົ້ານະເຮັດກິນ ຫຼືວ່າທາງອາຍະຫຍັງ ທາງລູກເຕົ້າເຈົ້າຢູ່ນີ້ແຫຼະເດີ. ໂດຍ. ເຮົາຊິເດີນທາງແລ້ວກໍວ່າກັນ ແຕ່ວ່າພາກັນກິນເຂົ້າແລ້ວບໍ່? ຈ້າ ເຈົ້າ. ຈ້າ ກິນແລ້ວ. ຢ້ານເຈົ້າມາແຕ່ເຊົ້າ. ລາວກຽມແລ້ວ. ອີກປະມານ 9 ໂມງປາຍພຸ້ນແຫຼະ ຈັ່ງຊິໄດ້ເດີນທາງ ເພາະລົດເພິ່ນກຳລັງເດີນທາງມາຢູ່. ລາວດີໃຈ ລາວເຮັດແຕ່ເຊົ້າ ຕື່ນແຕ່ເຊົ້າ ກິນເຂົ້າແຕ່ເຊົ້າ ສະບາຍ ເຈົ້າມາຊ່ຳໃດກໍໄປເລີຍ ພ້ອມເລີຍໂລດເນາະ. ແມ່ນແຫຼະ ດີແລ້ວເນາະ. ມີແຕ່ເຮັດແນວຢູ່ແນວກິນນັ້ນແຫຼະ ອັນ ໃຫ້ເມຍເຈົ້າ ແລ້ວບອກເມຍເຈົ້າເດີ. ໂດຍ. ບອກແລ້ວບໍ່ ເມຍຈະບີແລ້ວບໍ່? ແມ່ຕັ້ງເຈົ້າລະກວຍມາ ຕັ້ງນຳ ວ່າຊິລົງໄປຫັ້ນໃດ ເມຍລາວຫ່ວງວ່າ ແຕ່ລະເທື່ອ ຫ່ວງຜົວນີ້ບໍ່? ແມ່ນ ແຕ່ຫຼາຍມື້ ແຕ່ເຮົາຍັງບໍ່ໄດ້ຕົກລົງໄປ ກະລາວຂອບແລ້ວ ຂອບທຸກມື້ເລີຍ. ຫ້ວຍ ຊິບໍ່ໄຫ້ແລ່ນນຳຫຼັງຊະບໍ່ບັດນີ້? ບໍ່. ເມຍຊິບໍ່ແລ່ນໄຫ້ນຳຫຼັງຊະບໍ່ບັດນີ້ ເປັນຫ່ວງຜົວ. ອ້າວ ບັດນີ້ລາວຍ່າງໄປພຸ້ນເລີຍກີ້ນີ້ເນາະ. ອັນນັ້ນຕອນເຮັດໄຮ່ນຳກັນເອົາແຮງ ມັນພັນວ່າຜູ້ນີ້ຢາກໄດ້ເຮົາລະ ບໍ່ໄປນຳກັນເລີຍ. ຂ້ອຍເວົ້າສູ່ເຈົ້າ ບໍ່ມີແຮງເຮົາຊ່ອຍ. ແຖວບ້ານໃຜກໍດີໃຈເຮົາຊ່ອຍເຈົ້າ ພັດຄິດແບບນັ້ນເດ້. ໂອ້ ຢ່າໄປຄິດທາງລົບເດ້ເນາະ. ລາວພັດ ພັດລາວເອົາເລີຍ ພັດຕື່ນ ເອົາຄວາມຝັນເລີຍ. ຄັນຊິເວົ້າກໍຝັນແບບຊີ້ກໍຄ້າຍໆວ່າຊິໄປລຳບາກຫັ້ນແຫຼະເນາະ. ກໍເດີນທາງໄປແບບຊີ້ແຫຼະ. ເຮົາຊິໄດ້ໄປນຳກັນ. ແລ້ວກໍຊື້ກັບເຂົ້າມາ ອັນມາໃຫ້ ແລ້ວກໍເພື່ອຕຽມຄວາມພ້ອມເດີ. ໂດຍ. ແລ້ວກໍບອກລູກບອກເຕົ້າ ບອກທາງຄອບຄົວນະ ໃຫ້ຈັບດີກ່ອນເນາະ. ເອົາໄອ້ພັນຢູ່ໄມ້ກັນແຫຼະ. ໄປ ດຽວອັນນັ້ນກໍໄດ້ ຍ່າງລົງໄປ ໄປເຮືອນທາງເອື້ອຍປັ້ນກ່ອນກໍໄດ້ ໄປ ໄປນຳກັນລະ ໄປ ສອງຄົນ ໄປນຳກັນລະ ໄປ. ບອກແລ້ວເດີ ລູກເມຍເຈົ້າ ບອກແມ່ກັບເຂົ້າ ອອນນະກີ ອອນໄປຫາມຕາຈ່າ ຊື່ອອນໄມຈ່າ ໂອເຄ ອາກາ ໂອເຄ ລະ ນັ່ງອາຕາ ໃນອາຕາງຈອຍະ ນີ້ນະ ໄປ ດຽວຈັ່ງ ພ້ອມແລ້ວຈັ່ງນີ້ແຫຼະພີ່ນ້ອງ. ແຕ່ວ່າທາງນີ້ມັນຊິລົມຢູ່ບໍ່ນະ? ໃນແມ່ຕາງໄປຫາມຕາຈ່າ ກາຕັງເປົາ ເກເນາະ ຕາຈ່າ ອອນຍາຈ່າ ມາຫ້ອຍພວກຫາມຈ່າເຕ້ ໂຈ ໂຈ ຕາຈານໂຈ ອາກາ ອາກາ ອາຈາ ອາກາ ອາກາ ເອົາ ບອກລາວ ນະ ເປົາແຫຼະມາ ເປົາ ບັນດອກ ດົງອີເປົາ ນາງເປລະຈະໄປຫາມເປົາ ມາຫ້ອຍອັນຈູ ມາຫ້ອຍແມ່ຕາງອັນນະ ນາງອັນປະຕຶບກະແຣ ຫາມ ແມ່ຕາງເດ້ ມີສະແລງກໍຈອຈານະເນາະ. ໄປ ຍ່າງລົງໄປພຸ້ນລະ ຕຽມຄວາມພ້ອມ. ຢາແກ້ນີ້ເຮົາບໍ່ຮູ້ໄດ້ ປັ່ນໄປຊື້ເອງເດີເຈົ້າເດີ. ໂດຍ. ເພາະບໍ່ຮູ້ວ່າເຈົ້າກິນແບບໃດ. ແລະເປັນປະ ທາງລົດກໍຊິມີແຕ່ທາງດຽວຫັ້ນບໍ່? ບໍ່ມີທາງອື່ນນຳບໍ່? ແມ່ນ. ມີແຕ່ຂຶ້ນທາງດຽວຫັ້ນເນາະ? ແມ່ນ. ມັນຂຶ້ນໄປທາງນີ້ກໍບໍ່ໄດ້ບໍ່? ບໍ່ໄດ້ ບໍ່ໄດ້ ບໍ່ໄດ້ເນາະ? ແມ່ນ. ມີແຕ່ທາງນັ້ນ ແຕ່ທາງດຽວ. ເບິ່ງ ລືມເບິ່ງພີ່ນ້ອງ ເບິ່ງພູຜາ. ອໍ ໝອກນີ້ເນາະ ໂພດດີໆນີ້ ເບິ່ງ ບັນຍາກາດຍາມເຊົ້າ ມີໝອກລ້ວນໆເດ້ນີ້ພີ່ນ້ອງ. ລະອໍ ຢາວໃຫ້ແຕ່ງເຄື່ອງ. ນີ້ກໍເຮືອນບ່າວຕະໂລະອັນນີ້ເນາະ. ແມ່ນ. ສະບາຍແລ້ວລາວບັດນີ້ເນາະ ຍ້າຍມາພຸ້ນນະ. ໂດຍ. ນີ້ກໍບໍ່ໄດ້ນອນແຫຼະ. ເບິ່ງກ່ອນເນາະ ຈະວ່າລົດກູ້ໄພເພິ່ນໂທມາແລ້ວບໍ່ຈັກ. ຍັງຢູ່ດອກເນາະ ປະມານ ຈະຕະບາຍຫາຍາ ຈະດັງລະປາຍນີ້ ຜົວເລີຍໄປ. ເນາະ ເອົາຈັ່ງຊີ້ກ່ອນກໍໄດ້ເນາະ ດຽວຢ້ານວ່າບໍ່ມີເວລາລົມ ເພາະວ່າຢ້ານລົດມາແລ້ວ ຢ້ານເອົາຂຶ້ນ ຢ້ານມັນເດີນທາງເລີຍຫັ້ນນະ. ໂດຍ. ອັນນ່າ ຄັນວ່າເດີນທາງລົງໄປຮອດປັບແລ້ວ ຖ້າວ່າມີການໃຊ້ຈ່າຍຫຍັງເພີ່ມເຕີມນັ້ນ ມີແຕ່ວ່າເຮົາລົບກວນທາງອັນເອື້ອຍປັ້ນເດີ ໂດຍ ເປັນຄົນຖາມແພດໝໍເດີ ໂດຍ ແຕ່ວ່າເຮົາຊິຖາມ ເຮົາຊິໂທບອກທາງອັນນ່າ ແພດດອກເຕີເພິ່ນອີກເທື່ອໜຶ່ງດອກເດີ ໂດຍ ໃຫ້ເພິ່ນຮັບເອົາ ໂດຍ ແຕ່ວ່າຄ່າໃຊ້ຈ່າຍ ຖ້າວ່າບໍ່ຊຽງເດີນທາງລົງບໍ່ຮອດ ບໍ່ທົ່ງບໍ່ທັນ ກໍຊິໃຫ້ທາງເອື້ອຍປັ້ນນັ້ນເປັນຄົນແລ່ນວຽກໂຕນີ້ກ່ອນຫັ້ນນະ ໂດຍ ໂດຍ ທາງນ້ອງເພິ່ນກ່ອນ ໂດຍ. ເພາະວ່າບໍ່ຊຽງຊິແລ່ນ ເພາະເຮົາຊິໄປເກັບວຽກງານເຮົາອີກກ່ອນແດ່ ກັບເຄື່ອງຂອງກໍຍັງບໍ່ທັນໄດ້ເກັບຫຍັງເລີຍຫັ້ນນະ ໂດຍ ຊິເດີນທາງຕາມລົງໄປນຳຫຼັງ ໂດຍ. ແຕ່ວ່ານີ້ແຫຼະພີ່ນ້ອງ ມາເວົ້ານຳກັນກ່ອນຍາມເຊົ້າ ລົດກູ້ໄພມາແລ້ວກໍຈັ່ງເບິ່ງນຳກັນອີກລອບໜຶ່ງຫັ້ນນະ ໂດຍ. ມີແຕ່ວ່າອັນນີ້ແຫຼະ ເຮົາຊິມອບເງິນໃຫ້ເຈົ້ານັ້ນ ຕິດໂຕໄວ້ວຽກໂຕທີ່ເຮົາຄຸຍກັນຕອນນີ້ນະ ສັກ ໂດຍ 2 ລ້ານກ່ອນເດີ ໂດຍ ໂດຍ. ຈັກ 2 ລ້ານກີບພີ່ນ້ອງ ເພື່ອເວລາຈຳເປັນຫັ້ນແຫຼະເນາະ ໂດຍ ໂດຍ. ໃຊ້ຈ່າຍ ອັນນີ້ກໍເປັນເງິນຂອງທາງແມ່ໃຈດີທີ່ຊົດຊ່ອຍຄັ້ງແລກຫັ້ນແຫຼະເນາະ ແລ້ວກໍເງິນຈຳນວນທີ່ເຫຼືອກໍໜ້າ 5 ລ້ານຫັ້ນແຫຼະ ບັດນີ້ບໍ່ຊຽງເອົາມາອີກ 2 ລ້ານ ໂດຍ ແຕ່ຍັງເຫຼືອອີກ 3 ລ້ານ ກໍເອົາໄວ້ສົມທົບໂຕທີ່ຍັງເຫຼືອຫັ້ນເນາະ ໂດຍ ໂດຍ. ລົງໄປພຸ້ນກໍຈັ່ງຄ່າໃຊ້ຈ່າຍ ແຕ່ວ່າອັນນີ້ແບບເອົາໄວ້ຕິດໂຕໄວ້ເວລາຈຳເປັນເບື້ອງຕົ້ນກ່ອນນະ ໂດຍ ຕັ້ງແຕ່ແພດເພິ່ນວ່າຕ້ອງການໃຊ້ເງິນເທົ່ານັ້ນ ໂດຍ ເທົ່ານີ້ ເຮົາຄະແນນເອົາໂຕນີ້ໄປກ່ອນ ໂດຍ ເນາະ ໂດຍ. ເອົາ ຢູ່ໃນນີ້ມີຢູ່ 2 ລ້ານເດີ ປັ້ນເດີ ເອົາເກັບໄວ້ຫັ້ນແຫຼະ ຝາກເຈົ້າຫັ້ນແຫຼະເດີ ໂດຍ. ຄັນວ່າບໍ່ລົງໄປແລ້ວ ເຮົາຈັ່ງພົວພັນເບິ່ງນຳກັນອີກລອບໜຶ່ງ ອີກເທື່ອໜຶ່ງເນາະ ຄັນຊິຂອງລາວນີ້ກໍຄືເຫັນນີ້ແຫຼະເນາະ ແມ່ນ ຄ່ຳກໍເປັນ ບາງຄ່ຳກໍບໍ່ເປັນ ພາສາລາວ ນີ້ກໍອາໄສຖາມທັງເທື່ອແພດໝໍເພິ່ນກໍວ່າໄປ ກໍມີພໍ່ລາວມານຳບໍ່ ກໍ ແມ່ນ ກໍຜູ້ນີ້ນະ ໂດຍ ພໍໄດ້ຊີ້ຈຸດວ່າ ໂດຍ ພໍ່ລາວຜູ້ນີ້ ໂດຍ ທາງເຮົາກໍເປັນຜູ້ຊ່ວຍ ໂດຍ ປະມານນີ້ເນາະ ໂດຍ. ໂດຍ ເອົາ ເອົາລະເນາະ ຕາມນັ້ນເດີເນາະ ແລ້ວຈັ່ງເຮົາຈັ່ງເຂົ້າມາອັນນ່າເບິ່ງນຳກັນອີກ ຕອນນີ້ຫາກໍ 8 ໂມງ ປະມານ 9 ໂມງປາຍພຸ້ນແຫຼະ ໂດຍ 9 ໂມງຢັນໆ ເກືອບ 10 ໂມງພຸ້ນແຫຼະເດີ ໂດຍ ມາກິນເຂົ້າກິນນ້ຳນັ້ນກ່ອນກໍໄດ້ ໂດຍ ຫາເຮັດແນວຢູ່ແນວກິນກ່ອນກໍໄດ້ເດີ ປະຕູເດີ ໂດຍ ໂດຍ ໂດຍ. ໂດຍ ເນາະ ມີຫຼານໄປຊື້ໃຫ້ ຢືມລາວໃຫ້ຢູ່ ຜູ້ດຽວລູກຂ້ອຍນ້ອຍໆນັ້ນຢ້ານບໍ່ໄຫວ ແມ່ນຫັ້ນແຫຼະເນາະ ໂດຍ. ປີເນາະ ໂດຍ ໄປກໍສະບາຍ ບໍ່ໄດ້ຫ່ວງທາງນີ້ ໄປດ້ວຍຄວາມສະບາຍອີ່ຫຼີ ໂດຍ ຫຼາຍຄົນຊ່ອຍວຽກ. ຫຼາຍ ຫຼາຍຄົນຫຼາຍນຳ ແມ່ນ ເບິ່ງແຍງຊ່ອຍກັນເນາະ. ໂດຍ. ໃຄດອກ ມັນຄ້າຍໆວ່າຕ່າງຄົນຕ່າງເຂົ້າໃຈກັນແຫຼະ ແມ່ນ ມັນຈັ່ງງານມັນກໍ ໂດຍ ຈັ່ງບໍ່ເປັນຫຍັງເນາະ. ແມ່ນ. ບໍ່ຕ້ອງຄິດຫຍັງຫຼາຍ. ໂດຍ. ໄປຊະເລີ ດຽວເຮົາຊິໄປວຽກງານກ່ອນ ໂດຍ ແລ້ວກໍຈັ່ງທາງອ້າຍເພິ່ນໂທມາ ລົດກູ້ໄພມາ ແລ້ວຈັ່ງຊິເຂົ້າມານຳກັນ. ໂດຍ. ເດີນທາງເລີຍບາດນີ້ເນາະ. ໂດຍ. ເອົາ ຢູ່ດີມີແຮງເນາະ ສະບາຍດີ ໂດຍ ອີກຮອບໜຶ່ງກ່ອນເດີນທາງເນາະ. ໂອ້ ເນາະ ລາວໃສ່ຊຸດລຶກດີພີ່ນ້ອງເອີຍ. ໄປບໍ່ມີຊຸດ ລວມແລ້ວເຂົາຖອດເສື້ອໃຫ້ເຂົາ. ໄປລວມແລ້ວຖອດເສື້ອ ເອົາໂຕນີ້ໃຫ້ເລີຍ. ເລີຍ. ໄປຫັ້ນແຫຼະເນາະ ດຽວຫາກິນເຂົ້າກິນນ້ຳກ່ອນ ທາງບໍ່ຊຽງກັບພີ່ນ້ອງພຸ້ນລະ ຈັ່ງວ່າຈັ່ງຄຸຍນຳກັນບາດນີ້ເນາະ. ພໍດີມາຮອບເຊົ້າ ກະຢ້ານວ່າຢາກໃຫ້ເພິ່ນໄດ້ຢູ່ໄດ້ກິນຊຸມມາຝາກຫັ້ນແຫຼະພີ່ນ້ອງເນາະ. ອັນນີ້ກະຈຸດປະສົງຂອງທາງແມ່ໃຈດີເນາະ ທີ່ໄດ້ຊົດຊ່ອຍຂອງທາງນ້ອງຄຳດີແຕ່ແລກໆຫັ້ນແຫຼະພີ່ນ້ອງເນາະ. ແລ້ວກະທາງແມ່ເພິ່ນກໍໄດ້ຝາກເງິນມາສົມທົບເພີ່ມອີກ ທີ່ວ່າຈຳນວນ 30,000 ບາດ ເກືອບປະມານ 20 ລ້ານນີ້ແຫຼະພີ່ນ້ອງເນາະ 20 ລ້ານກີບ. ແຕ່ວ່າມື້ນີ້ກໍເຮົາໄດ້ພູດຄຸຍຖາມທາງຜູ້ເປັນຜົວ ເພື່ອຄວາມສະໝັກໃຈວ່າເຕັມອັນນີ້ບໍ່ພີ່ນ້ອງເນາະ. ຖາມແຕ່ທາງເມຍ ຜົວບໍ່ຖາມ ມັນກໍຍາກເດ້ພີ່ນ້ອງເນາະ. ເພາະສະນັ້ນເຮົາໄດ້ຄຳຕອບແລ້ວກໍເອົາ ບາດນີ້ພີ່ນ້ອງເນາະ ສະບາຍໃຈ ທັງຜູ້ໄປທັງຜູ້ມາ ເບິ່ງແຍງຕິດຕາມເບິ່ງນຳກັນບາດນີ້ພີ່ນ້ອງເນາະ. ແລ້ວກໍພ້ອມມອບເງິນໃຫ້ທາງເອື້ອຍປັ້ນນຳ 2 ລ້ານກີບພີ່ນ້ອງເນາະ. ກໍເອົາເງິນຈຳນວນທີ່ທາງແມ່ເພິ່ນຝາກມາໄວ້ໃຫ້ຕິດໂຕທາງເອື້ອຍປັ້ນ ເວລາຈຳເປັນເນາະ ເອົາໃຫ້ເພິ່ນນຳ 2 ລ້ານພີ່ນ້ອງ. ບັດບໍ່ຊຽງລົງໄປພຸ້ນ ແລ້ວກໍຈັ່ງວ່າຈັ່ງຄຸຍຈັ່ງພົວພັນເບິ່ງນຳກັນອີກຮອບໜຶ່ງເນາະພີ່ນ້ອງເນາະ. ເອົາ ລໍທາງກູ້ໄພມາພີ່ນ້ອງ ຕິດຕາມເບິ່ງນຳກັນອີກຕໍ່ໄປເນາະ. ດຽວໄປຕໍ່ກັນຢູ່ພຸ້ນບາດນີ້ພີ່ນ້ອງເນາະ ບ້ານນ້ອງອອນເດີພີ່ນ້ອງເດີເນາະ. ລາພີ່ລານ້ອງໄປກ່ອນເນາະ ໄປເບິ່ງຊ່າງທາງນັ້ນກ່ອນ ແລ້ວກໍຊິໄດ້ມອບເງິນມອບຫຍັງໃຫ້ທາງຊ່າງກ່ອນໄດ໋ພີ່ນ້ອງເນາະ. ເຖິງເທື່ອເຮົາເດີນທາງຂຶ້ນມາບໍ່ທ່ວງບໍ່ທັນຫັ້ນນະພີ່ນ້ອງເນາະ ຫຼືວ່າຈັ່ງໃດກໍຕິດຕາມເບິ່ງນຳກັນເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.